ມັນຄາພຸ່ມໄມ້ເພິ່ນເນາະ ນີ້ ໂອ້ ມັນຕ້ອງມາດຶງເອົາໂຕນີ້ນີ້ ດຶງເອົາຢູ່ຕົ້ນໂຕນີ້ນີ້ ພີ່ນ້ອງເອີຍເນາະ ມີເສົາໄຟຢູ່ນີ້ຕົ້ນໜຶ່ງເນາະ ນີ້ມັນກໍມີເສົາໄຟຢູ່ຫັ້ນອີກຕົ້ນໜຶ່ງ ເຫັນບໍ່ເນາະ ດຽວເຮົາຕ້ອງດຶງໄປພຸ້ນເນາະ ດຶງໄປພຸ້ນ ແຕ່ມັນຕ້ອງອັນ ຕ້ອງໄດ້ ພີ່ນ້ອງບໍ່ເຫັນກັນແຕ່ດົນເນາະ ຈື່ລາວບ່າວໄດ້ບໍ່? ຮະ? ຈື່ໄດ້ບໍ່? ໂອ້ຍ ເວົ້າກໍເປັນເດີເຮີ້ຍ ບາດນີ້ເນາະ ຈື່ໄດ້ບໍ່? ຮະ? ມາແຕ່ໃສ? ມາແຕ່ເຮັດຕົວນີ້ ໂອ້ ມາແຕ່ຕີພ້າ ໂດຍ ບໍ່ ມັນບໍ່ເຂົ້າ ໂອ້ ໄປລົບ ໄປຝົນ ໂດຍ ໂອ້ ໄປເຮັດທຸລະກິດຫຍັງນີ້ນ້ອງ? ສະບາຍດີ ໂດຍ ສະບາຍດີ ນ້ອງອາເຈືອງ ພີ່ນ້ອງເອີຍເນາະ ຕັ້ງແຕ່ຂຶ້ນເຮືອນສ້າງຊານໃຫ້ ໂອ້ ບໍ່ໄດ້ເຫັນເພິ່ນເນາະ ນີ້ມຸງອັນນະ ພໍ່ນ້ອງທອງໄມ້ເພິ່ນຢືນຢູ່ພຸ້ນເນາະ ໂດຍ ກໍປະມານອີກສອງຕົ້ນ ເຂົ້າມາເນາະ ໂດຍ ດຽວໃຫ້ນ້ອງນັ້ນ ອັນໄປເສີບໆຖາມເບິ່ງເພິ່ນນີ້ເດີ ໂດຍ ວ່າສົມມຸດວ່າເຈົ້າ ເພິ່ນຊິເອົາໄຟເຂົ້າມາໃຫ້ນີ້ ເພິ່ນຊິໃຫ້ພັນໄມ້ພັນຫຍັງຢູ່ບໍ່ຊັ້ນເນາະ ຊິໄດ້ຢູ່ບໍ່ເຈົ້າວ່າ? ຢ້ານເພິ່ນບໍ່ຢາກໃຫ້ພັນເດ້ເນາະ ໂດຍ ຢ້ານເຂົາບໍ່ ອ່ະເນາະ ເປີດພາບມາ ເປັນກົມການໄຟຟ້າມື້ໜຶ່ງກ່ອນ ມື້ນີ້ພີ່ນ້ອງເອີຍເນາະ ພໍດີໄດ້ຮັບມອບໝາຍຈາກພໍ່ໃຈດີເນາະ ເພິ່ນໃຫ້ມາໂອ້ລົມເນາະ ເລື່ອງຟືນໄຟ ພີ່ນ້ອງເອີຍເນາະ ພຸ້ນແຫຼະ ນິ່ງຈາກຕົ້ນນີ້ເຂົ້າປ່າໄມ້ພຸ້ນ ພີ່ນ້ອງເອີຍ ທາງບ່າວຈັນໄດ້ໂທຫາທາງອັນກົມການໄຟຟ້າເພິ່ນເມື່ອກີ້ນີ້ເນາະ ເພິ່ນບອກວ່າເຂົ້າໄດ້ວ່າຊັ້ນ ແຕ່ວ່າຕ້ອງໄປໂອ້ລົມເບິ່ງກັບຄອບຄົວເນາະ ທີ່ມີຕົ້ນໄມ້ ເພິ່ນວ່າ ພີ່ນ້ອງເອີຍ ມີຕົ້ນໄມ້ເນາະ ນີ້ ມັນຕ້ອງໄດ້ດຶງຈາກຕົ້ນໂຕນີ້ ສັດຜ່ານຕົ້ນໝາກລະມົດເນາະ ຕົ້ນໝາກມີ້ ຕົ້ນ ປາໂທ້ ພີ່ນ້ອງເອີຍ ຊິເປັນໄປໄດ້ຢູ່ບໍ່ເນາະບາດນີ້ເນາະ ອ່ະເນາະ ມື້ນີ້ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ ເຈີກັນກັບບ່າວຈັນ ພີ່ນ້ອງ ບັນຍາກາດຕອນທ່ຽງແກ່ໆ ແດດຮ້ອນໆ ມື້ນີ້ພີ່ນ້ອງເອີຍເນາະ ພໍດີມື້ນີ້ບ່າວຈັນໄດ້ຮັບມອບໝາຍຈາກພໍ່ເນາະ ທ່ານໜຶ່ງ ພີ່ນ້ອງເອີຍ ເພິ່ນວ່າຊິອາສາເນາະ ຢາກຊ່ອຍເລື່ອງເຂົ້າຟືນເຂົ້າໄຟ ໃຫ້ທາງນ້ອງອາເຈືອງວ່າຊັ້ນ ພີ່ນ້ອງເນາະ ແຕ່ວ່າກ່ອນອື່ນເນາະ ບ່າວຈັນຕ້ອງມາຫາເລາະເບິ່ງເສັ້ນທາງສາຍໄຟທີ່ຈະສອດຈະໄງ່ເຂົ້າໄປນີ້ແຫຼະ ພີ່ນ້ອງເອີຍເນາະ ມັນຊິໄປທາງໃດບາດນີ້ ໂອ້ຍ ມັນຄາຕົ້ນໝາກໄມ້ກິນໝາກ ພີ່ນ້ອງເນາະ ນີ້ ມັນໂຕນີ້ແຫຼະໂຕອັນບັນຫານີ້ ພີ່ນ້ອງເອີຍເນາະ ເຮົາຊິດຶງໄປທາງໃດລະບາດນີ້ ເສົາຟືນເສົາໄຟເນາະ ໂທ້ ນີ້ພີ່ນ້ອງ ມັນຄາພຸ່ມໄມ້ເພິ່ນເນາະ ນີ້ ໂອ້ ມັນຕ້ອງມາດຶງເອົາໂຕນີ້ນີ້ ດຶງເອົາຢູ່ຕົ້ນໂຕນີ້ນີ້ ພີ່ນ້ອງເອີຍເນາະ ມີເສົາໄຟຢູ່ນີ້ຕົ້ນໜຶ່ງເນາະ ນີ້ມັນກໍມີເສົາໄຟຢູ່ຫັ້ນອີກຕົ້ນໜຶ່ງ ເຫັນບໍ່ເນາະ ດຽວເຮົາຕ້ອງດຶງໄປພຸ້ນເນາະ ດຶງໄປພຸ້ນ ແຕ່ມັນຕ້ອງອັນ ຕ້ອງໄດ້ລົມກັບເຈົ້າຂອງຕົ້ນໄມ້ເພິ່ນວ່າເນາະ ເພິ່ນຊິໃຫ້ພັນ ຊິໃຫ້ອັນນັ້ນມັນຢູ່ບໍ່ວ່າຊັ້ນ ພີ່ນ້ອງເນາະ ນີ້ ນີ້ເນາະ ກໍຄືຊິບໍ່ມີບັນຫາເນາະ ພີ່ນ້ອງ ກໍຄືຊິໄດ້ຢູ່ເນາະ ຕ້ອງດຶງຕົ້ນໝາກຂາມ ຕົ້ນໝາກອັນລະມົດເດ້ ພີ່ນ້ອງເອີຍເນາະ ນີ້ດຶງເຂົ້າມາພີ້ໄດ້ນີ້. ທາງອັນກົມໄຟຟ້າເພິ່ນຍັງບໍ່ທັນລະບຸມານະພີ່ນ້ອງວ່າເທົ່າໃດເນາະ ລາຄາເນາະ ແຕ່ວ່າເພິ່ນວ່າຕ້ອງໄດ້ໃຊ້ອັນວ່າເສົາເຫຼັກເນາະ ສັກສອງຕົ້ນພຸ້ນໄດ໋ວ່າຊັ້ນພີ່ນ້ອງເອີຍ. ພີ້ ມັນຕ້ອງໄດ້ດຶງຜ່ານຜ່າຕົ້ນໄມ້ນີ້ແຫຼະມານີ້ວ່າຊັ້ນພີ່ນ້ອງເອີຍເນາະ. ນີ້ມັນຕ້ອງໄດ້ຜ່ານໂຕນີ້ມາ ມານີ້ ປະມານສອງເສົາ ຊື້ເສົາເຫຼັກວ່າຊັ້ນພີ່ນ້ອງເອີຍເນາະ. ໂທ້ ຮ້ອນພີ່ນ້ອງເອີຍ ແດດແຮງມື້ນີ້ເນາະ. ເອົາ ກ່ອນອື່ນພີ່ນ້ອງເນາະ ທາງບ່າວຈັນເດີ ກາບທັກທາຍເນາະ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເນາະ ຢູ່ໃນຊ່ອງເຈຈັນເດີ. ມື້ນີ້ເນາະ ກະມາເດີນເລາະເບິ່ງຄວາມເປັນໄປໄດ້ຂອງສາຍຟືນສາຍໄຟເນາະ. ກ່ອນອື່ນກະຊິໄດ້ໃຫ້ທາງນ້ອງເຈືອງເພິ່ນໂອ້ລົມເລື່ອງຂໍທາງຜ່ານຂອງເສັ້ນໄຟເຂົ້າມານີ້ແຫຼະພີ່ນ້ອງເອີຍ ສາຍໄຟເນາະ. ຊິເປັນໄປໄດ້ບໍ່ພີ່ນ້ອງເອີຍເນາະ ເພິ່ນຊິໃຫ້ສະຫຼະຕົ້ນໄມ້ຕົ້ນຕອກເຂົ້າມາໄດ້ຢູ່ບໍ່ວ່າຊັ້ນເນາະ. ເອົາ ຈັ່ງໃດກະເນາະ ລຸ້ນເບິ່ງ ລຸ້ນເບິ່ງນຳກັນພີ່ນ້ອງເອີຍ. ສຳລັບລາຄາເຂົ້າໄຟນີ້ ເຄີຍເປັນສະພານບຸນໃຫ້ທາງອັນພະອາຈານຈາກຝັ່ງໄທເນາະ ເຂົ້າໃຫ້ທາງນ້ອງສອນ ພີ່ນ້ອງເອີຍ ນ້ອງສອນເນາະ ຕອນນັ້ນນັ້ນ 6 ລ້ານ 5 ເນາະ 6,500,000 ກີບ ຫຼືວ່າ 10,000 ບາດແຫຼະພີ່ນ້ອງເອີຍເນາະ ປະມານ 10,000 ບາດເນາະ ໃນຕອນນັ້ນວ່າຊັ້ນຊະ. ອັນນີ້ກໍຄືຊິແພງກວ່ານ້ອງສອນ ເພາະວ່າຕ້ອງໄດ້ໃຊ້ເສົາ ແລ້ວກໍໄລຍະທາງມັນກໍໄກກວ່າເນາະ. ສຳລັບເຮືອນນ້ອງສອນນັ້ນ ດຶງລົງແຕ່ເສົາແລ້ວກໍບໍ່ກີ່ແມັດໜຶ່ງພີ່ນ້ອງເອີຍ 4-5 ແມັດຮອດແລ້ວເນາະ. ອັນນີ້ປະມານ 70-80 ແມັດພຸ້ນແຫຼະ ອັນນີ້ພີ່ນ້ອງເອີຍເນາະ. ກໍຊິໄດ້ໃຊ້ເສົາຢູ່ສອງຕົ້ນເນາະ ມັນກໍຊິໄດ້ຊື້ເສົາເພີ່ມ ຊື້ສາຍໄຟເພີ່ມເນາະ. ກະຍັງ ທາງກົມໄຟຟ້າເພິ່ນຍັງບໍ່ທັນໄດ້ແຈ້ງມາວ່າເທົ່າໃດ ເພິ່ນຄິດໄລ່ເບິ່ງກ່ອນວ່າຊັ້ນພີ່ນ້ອງເນາະ. ມື້ນີ້ບ່າວຈັນກະມາທັກຖາມໃຫ້ທາງພໍ່ໃຈດີເພິ່ນເນາະ. ກະສຳລັບພໍ່ເພິ່ນນີ້ກະຍັງບໍ່ທັນໄດ້ບອກວ່າຊິຊ່ອຍເທົ່າໃດເນາະພີ່ນ້ອງເນາະ. ແຕ່ວ່າພໍ່ເພິ່ນວ່າຢາກຈະຊ່ອຍເຂົ້າໄຟໃຫ້ວ່າຊັ້ນພີ່ນ້ອງເອີຍເນາະ. ກະພໍ່ເພິ່ນວ່າໃຫ້ມາຖາມລາຄົງລາຄາກ່ອນເນາະ. ສ່ວນພໍ່ເພິ່ນຊິຊົດຊິຊ່ວຍເທົ່າໃດນັ້ນກະຍັງບໍ່ທັນໄດ້ລະບຸເດີພີ່ນ້ອງເນາະ. ເອົາ ຈັ່ງໃດກະມາລຸ້ນມາເບິ່ງ ມາຖາກຖາມທາງນ້ອງເຈືອງ ນ້ອງພະລັກນ້ອຍເຮົາພີ່ນ້ອງເອີຍເນາະ. ໂອ້ ບໍ່ໄດ້ມາຢ້ຽມເພິ່ນແຕ່ດົນເດ້ພີ່ນ້ອງເອີຍເນາະ. ເປັນຈັ່ງໃດລະ ປາໂທ້ເນາະ ຕັ້ງແຕ່ຂຶ້ນເຮືອນຂຶ້ນຊານໃຫ້ ບ່າວຈັນກໍບໍ່ໄດ້ມາໃກ້ເພິ່ນເລີຍເນາະ. ໂອ້ ນີ້ພີ່ນ້ອງເອີຍເນາະ ຄອບຄົວນ້ອຍໆ ສາມພໍ່ແມ່ລູກເນາະ ຢູ່ກັນແບບອົບອຸ່ນອົບອຸ່ນ. ມື້ນີ້ເຂົ້າມາຫາອັບເດດເບິ່ງກ່ອນພີ່ນ້ອງເອີຍ ການເປັນຢູ່ເປັນຈັ່ງໃດເດ້ເນາະ. ງົດງາມບໍ່ພີ່ນ້ອງເອີຍ ເບິ່ງກ່ອນ. ໂທ້ ນີ້ກຳແພງເມືອງຈີນເນາະ ພີ່ນ້ອງ. ໂອ້ ຕະລຸ່ມຕະລ່າງເພິ່ນເທຮຽບຮ້ອຍເບິດແລ້ວພີ່ນ້ອງເນາະ. ໂອ້ ສະອາດສະອ້າງດີນີ້ ແຕ່ເພິ່ນເທຕ່ຳແດ່ໜ້ອຍໜຶ່ງເນາະ. ເທຈາກຕ່ຳແດ່ ເພາະວ່າຍາມຝົນນີ້ນ້ຳມັນກໍຊິເຂົ້າຄືເກົ່າເດ້ເນາະ. ເຮົາຕ້ອງຂຸດຄອງໃຫ້ມັນໄປທາງອື່ນເອົາເນາະ. ໂອ້ ຄັກໆໆ ພີ່ນ້ອງເອີຍ ນີ້ ທາງເຂົ້າຫ້ອງນ້ຳຢ່າງງາມພີ່ນ້ອງເອີຍ. ອຸດົມສົມບູນ ງາມດີ. ໃສເດ້ ພະນັກເອີຍ ພະນັກນ້ອຍ. ປາ ເຮີບ ເຮີບ ເຮີບ. ຈະເອເນາະ ສະບາຍດີ. ເອີ ທຸຈ້າ ເຮີ້ຍ ໂຍ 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 ຢາກຫຼິ້ນມາໂລດນີ້ບໍ່? ກິນຫຍັງ ກິນຫຍັງນີ້? ຮະ ກິນເຂົ້າ. ໂອ້ ເບິ່ງ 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 ລະບ່າວປິ່ນມາພີ້ກ່ອນ ປິ່ນມາພີ້ກ່ອນ. ອຶບ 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 ອຶບ. ເອີຍ ແມ່ ໂອ້ຍ ພີ່ນ້ອງບໍ່ເຫັນກັນແຕ່ດົນເນາະ. ຈື່ລະບ່າວໄດ້ບໍ່? ຮະ? ເອີ ຈື່ໄດ້ບໍ່? ໂອ້ຍ ເວົ້າກໍເປັນເດີເຮີ້ຍ ບາດນີ້ເນາະ. ຈື່ໄດ້ບໍ່? ຮະ? ຈື່ໄດ້ບໍ່? ຈື່ອ້າຍໄດ້ບໍ່? ຈື່ບ່າວໄດ້ບໍ່? ໜ້າໄປເຮັດຫຍັງມານະ? ຮະ? ລົ້ມ ລົ້ມບໍ່ຫະ? ໂອ້ຍເນາະ ພີ່ນ້ອງເນາະ ພາກັນຢູ່ເຮືອນມື້ນີ້ເນາະ. ໂດຍ ງາມເດ້ເຮືອນ. ນີ້ໆ ບ່າວເອົານີ້ມາໃຫ້. ໂຢໆໆໆ ພີ່ນ້ອງເອີຍເນາະ. ອາມີເນາະ. ເພິ່ນກິນເຂົ້າປຽກບໍ່? ເຂົ້າປຽກ ບ່າວຊຽງຊື້ມາໃຫ້. ເອີຍ ຮູ້ສຶກວ່າເພິ່ນຜອມລົງບໍ່ນີ້ເນາະ? ໂອ້ ລາວຍືດຮ່າງ ໂອ້ຍ ຍືດໂຕເນາະ. ໃສພໍ່ເຈົ້າໄປໃສລູກ? ລາວໄປຖາງໄຮ່. ເອົ້າ ກີ້ນີ້ຄືເຫັນຢູ່. ເຫັນລາວເມືອກິນເຂົ້າ. ວ່າຊິໃຫ້ເພິ່ນພາຍ່າງ ອັນນ່າ ໄປຂໍທາງ ອັນ ພື້ນທາງໄຟເຂົ້າຢູ່ນີ້ເນາະ. ລາວຫາກໍໄປແຫຼະ ຢູ່ ຈັກແຫຼະນີ້ ຢູ່ເຮືອນແມ່ຍ່າຈຸ. ຢູ່ເຮືອນແມ່ຍ່າພຸ້ນບໍ່? ໂດຍ ລາວໄປ ເພິ່ນໄປຖາງໄຮ່. ໂດຍ ນີ້ແຫຼະລົດເພິ່ນ ພີ່ນ້ອງເອີຍເນາະ. ເຫັນລົດເພິ່ນຂີ່ກາຍມາຢູ່ກີ້ນີ້ເນາະ. ຄິດວ່າເພິ່ນຍັງຢູ່ເຮືອນເນາະ ໄປແລ້ວເບາະ. ເນາະ ນີ້ຮົ້ວແຄອີ່ຫຍັງຮຽບຮ້ອຍເບິດແຫຼະເນາະ. ງາມ ເທພື້ນເທຫຍັງ ເພິ່ນເທເອງເພິ່ນບໍ່ນີ້ນ້ອງ? ບໍ່ ຊ່າງ. ຊ່າງບໍ່ເຮັດໃຫ້? ນີ້ເພິ່ນຈ້າງເພິ່ນເທໃຫ້. ໂອ້ ພີ່ນ້ອງເອີຍເນາະ ຍັງຂາດແຕ່ໄຟເນາະ. ໂດຍ ຍັງໄຟບໍ່ມີເນາະ ກາງຄືນກາງຄ່ຳມາມືດເນາະ. ມືດແລ້ວມັນ ເອີຍ ພີ່ນ້ອງເອີຍ ເອົາ ມື້ນີ້ທາງອັນບ່າວຈັນເນາະ ຢາກເຂົ້າມາແຈ້ງພີ່ນ້ອງເອີຍເນາະ ພໍດີມີທາງພໍ່ເນາະ ພໍ່ໃຈດີເພິ່ນຝາກໃຫ້ມາຖາມເນາະ ເລື່ອງລາຄາເຂົ້າໄຟໃຫ້ເນາະ. ເອົາຢູ່ບໍ່ເຂົ້າໄຟ? ຢາກໄດ້ບໍ່? ໂດຍ ຢາກໄດ້ເດ້ເນາະ ເຂົ້າໄຟເນາະ ມັນຈັ່ງຮຸ່ງເນາະ. ໃສ ໂອ້ ມາແລ້ວພີ່ນ້ອງເອີຍ. ນີ້ເນາະ ເອີຍ ພີ່ນ້ອງເອີຍ ກຳລັງຊິໄປທາງໃດອັນນີ້? ມາແຕ່ໃສ? ມາແຕ່ເຮັດຕົວນີ້. ໂອ້ ມາແຕ່ຕີພ້າ. ໂດຍ ບໍ່ ມັນບໍ່ເຂົ້າ. ໂອ້ ໄປລົບ ໄປຜົນ. ໂດຍ ໂອ້ ໄປເຮັດທຸລະກິດຫຍັງນີ້ນ້ອງ? ສະບາຍດີ. ໂດຍ ສະບາຍດີ. ນ້ອງອາເຈືອງ ພີ່ນ້ອງເອີຍເນາະ ຕັ້ງແຕ່ຂຶ້ນເຮືອນສ້າງຊານໃຫ້ ໂອ້ ບໍ່ໄດ້ເຫັນເພິ່ນເນາະ. ໂດຍ ອັນນີ້ເພິ່ນສ້ອມໃໝ່ແລ້ວລົດເນາະ. ໂດຍ ສ້ອມໃໝ່ແລ້ວພີ່ນ້ອງເອີຍ ສ້ອມໃໝ່ແລ້ວກໍຂີ່ໂຕນີ້ໄປຮົ້ວໄປສວນ. ໂດຍ ຂີ່ໂຕນັ້ນໄປວຽກໄປງານ. ໂດຍ ໄປອັນເມືອງໂຕນັ້ນເນາະ. ໂດຍ ໂຕນີ້ໄປຂຶ້ນພູຂຶ້ນຜາ ຄືຕ້ອງເອົາໂຕນີ້ເນາະ. ໂດຍ ເອີຍ ພີ່ນ້ອງເອີຍເນາະ ເນາະ ສະອາດສະອ້າງເຮືອນເຈົ້າເນາະ. ໂດຍ ງາມບາດນີ້. ນີ້ທາງເຂົ້າພີ່ນ້ອງເອີຍເນາະ ນ້ຳ ໂຢໆ ລະວັງຕົກເດີລູກເດີ ລະວັງຕົກເດີ. ໂອ້ ດົນແລ້ວພີ່ນ້ອງກໍບໍ່ໄດ້ເຂົ້າມາຢ້ຽມມາຢາມທາງຄອບຄົວເພິ່ນເນາະ. ມື້ນີ້ມີໂອກາດໄດ້ເຂົ້າມາ ແລ້ວກໍມາພ້ອມຂ່າວດີໄດ໋ມື້ນີ້ເນາະ. ແຕ່ວ່າຍັງບໍ່ທັນໄດ້ວ່າດອກພີ່ນ້ອງເອີຍເນາະ ເພາະເພິ່ນໃຫ້ຝາກຖາມເນາະ. ໂດຍ ຝາກຖາມເລື່ອງໄຟ ນ້ອງເອີຍ. ໂດຍ ເນາະ ໄຟຟ້າເຂົ້າມານີ້ແຫຼະ ວ່າຊິເອົາເຂົ້າໄຟໃຫ້ເພິ່ນວ່າ. ໂດຍ ເນາະ ແຕ່ວ່າພໍ່ເພິ່ນຢາກຮູ້ລາຄາ ວ່າຊິປະມານສ່ຳໃດວ່າຊັ້ນ ລາຄາເຂົ້າໄຟນີ້ເນາະ. ໂດຍ ບ່າວຈັນໄດ້ໂທຫາໄຟຟ້າເພິ່ນແລ້ວເມື່ອກີ້ນີ້. ໂດຍ ເນາະ ເພິ່ນກໍຮັບສາຍແລ້ວ ເພິ່ນວ່າເພິ່ນໄດ້ຍ່າງເບິ່ງລວດລາຍແລ້ວ ແຕ່ມື້ກ່ອນພຸ້ນ ເພິ່ນຍ່າງເຂົ້າມາເບິ່ງເຮືອນເຈົ້າ ແລ້ວກໍຍ່າງອອກໄປເບິ່ງເສົາໄຟ. ໂດຍ ເພິ່ນວ່າມັນຕ້ອງໄດ້ໃຊ້ອັນເສົາເພີ່ມ ເສົາເຫຼັກເນາະ ສອງຕົ້ນ ຈັກຊິຖືກຕົ້ນເທົ່າໃດບາດນີ້ພີ່ນ້ອງ ເສົາເຫຼັກຫັ້ນກໍໄດ້. ແລະສິ່ງສຳຄັນນະຄື ເພິ່ນວ່າຢາກໃຫ້ເຈົ້ານັ້ນໄປຂໍທາງເຂົ້າມານີ້ແຫຼະວ່າຊັ້ນ ທາງສາຍໄຟຊິຜ່ານມານີ້ເນາະ. ໂດຍ ນີ້ເນາະ ມັນມີເສົາຢູ່ນີ້ເນາະນ້ອງເນາະ ແມ່ນບໍ່? ເສົາຢູ່ໜ້າເຮືອນນ້ອງອັນທອງໄມ້ນີ້ເນາະ. ໂດຍ ແລະບັດທີນີ້ແຫຼະເພິ່ນຊິໃຫ້ຜ່າຢູ່ບໍ່ ອັນຕົ້ນໄມ້ຕົ້ນຕອກມານີ້ນະ ເພິ່ນຊິຕັດໃຫ້ຢູ່ບໍ່? ນະ ເພິ່ນເວົ້ານະເນາະ. ຕ້ອງໄປຖາມເບິ່ງເນາະ ໃຫ້ຖາມເບິ່ງເດີນ້ອງເດີ ແຕ່ທາງເຂົ້າມານີ້. ໂດຍ. ຄັນສົມມຸດວ່າເພິ່ນຊິເອົາໄຟເຂົ້າມານີ້ ເພິ່ນຊິໃຫ້ຕັດປາຍມັນຢູ່ບໍ່ ຕົ້ນໄມ້ຕົ້ນຕອກສະເດາະເນາະ. ໂດຍ. ໃຫ້ເຈົ້າໄປຂໍເພິ່ນເດີ. ໂດຍ. ຊິເປັນໄປໄດ້ບໍ່ຫັ້ນນະ ພີ່ນ້ອງເອີຍເນາະ. ເພິ່ນວ່າມັນຊິມີຕົ້ນໝາກລະມົດວ່າຊັ້ນ ແລ້ວກໍຊິມີຕົ້ນໝາກມ່ວງ ຕົ້ນໝາກລຳໄຍຫັ້ນແຫຼະ ເພິ່ນວ່າເນາະ. ຈັກເພິ່ນຊິດຶງມາຈຸດໃດນີ້ ພີ່ນ້ອງເອີຍ ຈັກຊິແມ່ນຈຸດນີ້ແຫຼະນີ້ເນາະ. ໝ່ອງນີ້ ໝ່ອງອັນນ່າ ພໍ່ນ້ອງທອງໃບເພິ່ນຢືນຢູ່ພຸ້ນເນາະ. ໂດຍ. ກໍປະມານອີກສອງຕົ້ນເຂົ້າມາເນາະ. ໂດຍ. ດຽວໃຫ້ນ້ອງນັ້ນ ອັນໄປເສີບໆຖາມເບິ່ງເພິ່ນນີ້ເດີ. ໂດຍ. ວ່າສົມມຸດວ່າເຈົ້າ ເພິ່ນຊິເອົາໄຟເຂົ້າມາໃຫ້ນີ້ ເພິ່ນຊິໃຫ້ພັນໄມ້ພັນຫຍັງຢູ່ບໍ່ຊັ້ນເນາະ ຊິໄດ້ຢູ່ບໍ່ເຈົ້າວ່າ? ຢ້ານເພິ່ນບໍ່ຢາກໃຫ້ພັນເດ້ເນາະ. ໂດຍ ຢ້ານເຂົາບໍ່ໃຫ້ພັນ. ມັນຊິໄປທາງໃດຊັ້ນ ອັນນີ້ໄດ້ ນີ້ ມັນຊິເວັ້ນໄປທາງໃດໄດ້ເນາະ. ໂດຍ. ຄັນບໍ່ເວັ້ນໄກບັດເສຍເງິນຫຼາຍ. ໂດຍ. ເຮືອນຢູ່ຫຼັງໝູ່ເນາະ. ໂດຍ. ລຳບາກແດ່ໜ້ອຍໜຶ່ງ ພີ່ນ້ອງ ເຮືອນຢູ່ຮິມທາງຄືນ້ອງສອນບັດງ່າຍ. ໂດຍ. ມັນດຶງລົງໃກ້ໆຫັ້ນໂລດເນາະ. ໂດຍ. ອັນນີ້ວ່າ ໂອ້ຍ ພີ່ນ້ອງເອີຍ ກໍຄືຊິໄດ້ຢູ່ດອກເນາະ ຂໍເພິ່ນເນາະ ຂໍນຳເພິ່ນ. ໂດຍ ຂໍລອງເບິ່ງ. ຂໍລອງເບິ່ງ ແຕ່ວ່າກ່ອນອື່ນ ຖ້າລໍອັນທາງອ້າຍບອກອີກກ່ອນກໍໄດ້ເດີ. ໂດຍ. ເພາະວ່າອັນໄຟຟ້າເພິ່ນຍັງບໍ່ທັນໄດ້ແຈ້ງມາ ເພິ່ນຍັງບໍ່ທັນໃຫ້ຄຳຕອບ ວ່າຈັນຖາມວ່າລາຄາສ່ຳໃດວ່າຊັ້ນເນາະ ສ່ຳກັນບໍ່ກັບເຮືອນນ້ອງສອນວ່າຊັ້ນ ມັນອາດຈະແພງກວ່າເຮືອນນ້ອງສອນ. ໂດຍ. ເພາະວ່າເຮືອນນ້ອງສອນນັ້ນ 6 ລ້ານ 5 ຫຼືວ່າ 10,000 ບາດເນາະ. ໂດຍ. ແຕ່ວ່າເຮືອນເຈົ້ານີ້ໜ້າຊິກວ່າ. ໂດຍ. ເພາະວ່າມັນໄກ ແລ້ວກະຕ້ອງໄດ້ໃຊ້ເສົາອີກເນາະ. ໂດຍ. ຖ້າເພິ່ນຕິດຕໍ່ມາແລ້ວ ທາງເຮົາຊິມາແຈ້ງນ້ອງອີກເດີ. ໂດຍ. ທາງອັນອ້າຍຊິມາແຈ້ງອີກວ່າ ພໍ່ເພິ່ນຊິສູ້ໄຫວບໍ່ລາຄານີ້ເນາະ. ໂດຍ. ແລ້ວກະມີທາງສາມາດສອດອັນສາຍຟືນສາຍໄຟມາໄດ້ບໍ່ເນາະ. ໂດຍ. ດຽວຈັ່ງລົມກັນອີກກໍໄດ້ ພີ່ນ້ອງເອີຍເນາະ ມາແຈ້ງຂ່າວເສີບໆໄວ້ກ່ອນ. ໂດຍ. ເນາະ ບໍ່ມີໄຟເນາະ ລຳບາກເນາະນ້ອງເນາະ. ໂດຍ. ກາງຄ່ຳກາງຄືນມືດມົວ ພີ່ນ້ອງເອີຍ. ເປັນຈັ່ງໃດເນາະ ການໃຊ້ຊີວິດເນາະ ຄູ່ມື້ນີ້? ໂດຍ. ເນາະ ດີຂຶ້ນແຕ່ເກົ່າຫຼາຍ. ໂດຍ ດີຂຶ້ນແລ້ວ. ເຮັດວຽກຫຍັງດຽວນີ້? ຖາງໄຮ່. ຖາງໄຮ່. ໂດຍ. ເມຍເອົາລູກຢູ່ເຮືອນເນາະ. ໂອ້ ຊົງຜົມເພິ່ນ ພີ່ນ້ອງເອີຍ ໝໍຫຳນ້ອຍເພິ່ນ ເປີ ຊົງຜົມຕີເມຍ. ໂດຍ. ຊົງຕີເມຍໄດ້ນີ້ ພີ່ນ້ອງເນາະ. ນ້ຳໃນເນາະ ຕົ້ນໄມ້ຕົ້ນຕອກຫາປູກອີກເດີນ້ອງເດີເນາະ ໃຫ້ມັນ ໂດຍ ຮົ່ມເຢັນເຕັມເຮືອນນີ້. ນີ້ ທາງນີ້ກໍປູກມາໂລດ ເອົາຕົ້ນກິນໝາກ ຕົ້ນໝາກມ່ວງ ໝາກລຳໄຍ ໝາກສຳມະປິ ນັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ. ນັ້ນແຫຼະ ພີ່ນ້ອງເນາະ ກະແຈ້ງຂ່າວເສີບໆເນາະ ບໍ່ເຖິງວ່າແຈ້ງຂ່າວດີ ພີ່ນ້ອງ ເພາະວ່າທາງພໍ່ເພິ່ນກະຝາກຖາມເນາະ ຄລິບນີ້ຝາກຖາມລາຄາໄຟເນາະ ມັນຊິເທົ່າໃດວ່າຊັ້ນ ພີ່ນ້ອງເນາະ. ດຽວວ່າຈັນຊິລໍຄຳຕອບຈາກອັນກົມໄຟຟ້າເພິ່ນຄັກແນ່ກ່ອນ ດຽວຊິແຈ້ງທາງພໍ່ເພິ່ນໄປອີກ. ເພິ່ນວ່າຂໍເວລາຄິດໄລ່ກ່ອນວ່າຊັ້ນເນາະ ເທົ່າໃດແຫຼະ ສູ້ໄຫວບໍ່ເນາະ ຫຼືວ່າງົບທາງພໍ່ເພິ່ນຊ່ອຍໄດ້ສ່ຳໃດ ພີ່ນ້ອງເອີຍ ກະເພິ່ນຊິຮ່ວມສົມທົບບໍ່ ຫຼືວ່າເພິ່ນຊິຊ່ອຍຄົນດຽວເນາະ ກະລຸ້ນເບິ່ງນຳກັນອີກທີໜຶ່ງເດີ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນເຂົ້າມາເບິ່ງເສັ້ນທາງເຂົ້າມາ ໂອ້ ຍາກໆເດ້ ພີ່ນ້ອງເອີຍ ຕົ້ນໄມ້ໃຜກໍບໍ່ຢາກຕັດເດ້ເນາະ. ໂດຍ. ມັນກໍຕ້ອງເສຍສະຫຼະເດ້ເຮີ້ຍວ່າເນາະ ຊັ້ນໝໍຢູ່ທາງຫຼັງພີ້ ມັນກໍບໍ່ມີຟືນມີໄຟຈັກເທື່ອແລ້ວເວົ້າເນາະ ມັນກໍຕ້ອງຂໍ ຕ້ອງຕັດ ຕ້ອງແບ່ງກັນທາງເຂົ້າມາແລ້ວເວົ້າ. ນີ້ແຫຼະ ໃນຊ່ວງຊິເປັນຊ່ວງນີ້ແຫຼະນີ້ ພີ່ນ້ອງ ຊ່ວງຕົ້ນໝາກລຳໄຍນີ້ ຊ່ວງຕົ້ນໝາກອັນລະມົດນີ້ເນາະ. ເພາະວ່າມັນເສັ້ນມັນຊິຕັດມານີ້ ປະມານ 60 ແມັດ ພີ່ນ້ອງ ປະມານ 60 70 ແມັດນີ້ແຫຼະເນາະ ສອງຕົ້ນວ່າຊັ້ນເນາະ. ທາງ ທາງກົມໄຟຟ້າເພິ່ນແຈ້ງມາວ່າຕ້ອງໄດ້ໃສ່ສອງຕົ້ນ ຕົ້ນອັນນ່າ ຕົ້ນເຫຼັກເນາະ ຕ້ອງໄດ້ໃສ່ສອງຕົ້ນວ່າຊັ້ນພີ່ນ້ອງເອີຍ. ຈັ່ງໃດກໍຕິດຕາມເບິ່ງນຳກັນເນາະ ວ່ານ້ອງເພິ່ນຊິໄດ້ຟືນໄດ້ໄຟໃຊ້ບໍ່ ຫຼືວ່າຈັ່ງໃດເນາະ. ກະກ່ອນອື່ນກໍຕ້ອງຂໍຂອບພະຄຸນທາງພໍ່ເນາະ ໃຈດີເພິ່ນເນາະ ທີ່ວ່າຢາກຊົດຢາກຊ່ວຍເລື່ອງແສງສະຫວ່າງໃຫ້ທາງຄອບຄົວນ້ອງເຈືອງ ພີ່ນ້ອງເອີຍ ນ້ອງຮາງເນາະ. ເອີຍ ລູກຢູ່ໃນທ້ອງຈັກເດືອນແລ້ວບາດນີ້? ບໍ່ໄດ້ເຄີຍໄປຕວດບໍ່? ໂອ້ ບໍ່ໄດ້ໄປຕວດເບິ່ງສຸຂະພາບລາວຈັກເທື່ອເນາະ. ບໍ່ເປັນຫຍັງດອກ ພີ່ນ້ອງເອີຍເນາະ ເຮົາຢູ່ແບບຄືປົກກະຕິເຮົານີ້ແຫຼະເນາະ. ໂດຍ ແບບນີ້ແຫຼະຈັ່ງແຂງແຮງລູກນະ ພີ່ນ້ອງເອີຍ. ຮອດມື້ອອກເພິ່ນກໍຊິອອກເອງເພິ່ນແຫຼະເນາະ. ໂດຍ ຄັກແລ້ວພະລັກນ້ອຍເພິ່ນບາດນີ້ ພີ່ນ້ອງ ມີອັນໝ່ອງດິນສະອາດເນາະ. ນ້ອງເມືອແລ້ວບໍ່ລູກ ອັນນ້ອງສາວ? ໂດຍ ເມືອແລ້ວ. ເພິ່ນກຳລັງໄປເປັນແລ້ວ ເພິ່ນຢາກແອ່ງແລ້ວບາດນີ້ ພີ່ນ້ອງເອີຍເນາະ ນ້ອງພະລັກນ້ອຍເພິ່ນ. ເພິ່ນຍ່ຽວເລີຍເດ້ຫັ້ນ. ເອົ້າ ນ້ອງຊິໄປໃສບາດນີ້? ຫາກໍເມືອຊິຖາງໄຮ່. ພັກຜ່ອນກ່ອນ. ໂດຍ ຖາງໄຮ່ປູກເຂົ້ານີ້ບໍ່? ໂດຍ ຖາງຄົນດຽວ. ໂອ້ ເບິ່ງໄປມີແຕ່ໄມ້ໄຜ່. ໂອ້ ເມື່ອຍແລ້ວກໍເມືອພັກກ່ອນ. ເນາະ ມື້ອື່ນນີ້ ຄ່ອຍເຮັດໄປອີກເນາະ ແຕ່ລະມື້ແຕ່ລະວັນ ຄ່ອຍໆໄປ ຄ່ອຍເປັນຄ່ອຍໄປ. ເອົາ ຈັ່ງຊັ້ນເດ້ນ້ອງເດີ. ໂດຍ ຖ້າຮູ້ລາຄົງລາຄາ ຖ້າພໍ່ເພິ່ນສູ້ໄຫວ ຫຼືວ່າພໍ່ເພິ່ນຊິຊ່ວຍ ກະດຽວຊິມາແຈ້ງໃໝ່ອີກເດີ. ໂດຍ ເນາະ ໃຫ້ທາງກົມໄຟຟ້າເພິ່ນແຈ້ງລາຄົງລາຄາມາຄັກແນ່ກ່ອນເນາະ. ໂດຍ ໂອເຄ ຈັ່ງຊັ້ນມື້ນີ້ບ່າວຈັນຂໍໂຕໄປທາງອື່ນກ່ອນ. ໂດຍ ພົບເຈີກັນໃໝ່. ສະບາຍ ດີ ສະບາຍດີນ້ອງຮາງ. ເນາະ ຮັກສາສຸຂະພາບເດີເນາະ. ໂດຍ ລະມັດລະວັງ ຢ່າເຮັດວຽກໜັກຫຼາຍ ພີ່ນ້ອງເອີຍເນາະ. ຜູ້ຊ່າງນ້ອຍເພິ່ນມາສ້ອມລົດແລ້ວ ລະວັງທໍ່ດາດມືເດີລູກ. ຮ້ອນບໍ່ ເບິ່ງຢູ່ ລະວັງທໍ່ຮ້ອນດອດ ອັນດາດມືລູກເອີຍ. ໂອ້ຍ ເປັນຊ່າງບໍ່ນີ້ເອີຍ? ບໍ່ເຄີຍຊິເປັນຊ່າງອັນແປງລົດບໍ່ເນາະ? ເອົາ ພີ່ນ້ອງ ໂອເຄເນາະ ມາລຸ້ນນຳກັນ ເບິ່ງນຳກັນ ພີ່ນ້ອງເນາະ ວ່ານ້ອງເພິ່ນຊິໄດ້ໄຟເຂົ້າມາບ້ານບໍ່ເນາະ. ກະອຸປະສັກກະຄືທາງຜ່ານສາຍໄຟເນາະ ມັນມີຕົ້ນໄມ້ຫຼາຍ ພີ່ນ້ອງເອີຍ ນີ້ເນາະ ຈັກຊິລັດມາທາງໃດ ເພື່ອບໍ່ໃຫ້ຜິດກັບໝູ່ກັບພວກ ເພາະວ່າມັນຕ້ອງໄດ້ພັນຕົ້ນໄມ້ເດ້ນີ້ ພີ່ນ້ອງເອີຍ. ຕົ້ນໄມ້ກໍມີແຕ່ຕົ້ນໄມ້ກິນໝາກເນາະ ໃຜກໍບໍ່ຢາກພັນແຫຼະ ພີ່ນ້ອງເອີຍ ແມ່ນບໍ່ເນາະ? ກໍຊິພະຍາຍາມເວັ້ນທີ່ວ່າມັນທຳລາຍອັນຕົ້ນໄມ້ໝູ່ແບບໃຫ້ໜ້ອຍທີ່ສຸດແຫຼະ ພີ່ນ້ອງເອີຍ. ມັນກໍບໍ່ເຖິງວ່າໄກນະເນາະ ມັນ ນີ້ໆ ພີ່ນ້ອງເອີຍເນາະ ຈາກເສົາໄຟໂຕນີ້ມາ ນີ້ເນາະ ມັນຕ້ອງໄດ້ໃຊ້ສອງຕົ້ນເສີມ ຊັ້ນ ພີ່ນ້ອງ. ຕົ້ນໝາກກະທັນ ຕົ້ນໝາກລະມຸດເນາະ. ເຮືອນຢູ່ໄກໝູ່ ກໍລຳບາກໜ້ອຍໜຶ່ງ ພີ່ນ້ອງເອີຍເນາະ. ນີ້ເສົາພີ້ແຫຼະ ພີ່ນ້ອງເນາະ ຕົ້ນ ມາດຶງເອົາຢູ່ນີ້ກໍໄດ້. ນີ້ໄປພຸ້ນ ເອົາໃສ່ອີກສອງຕົ້ນ ຕົ້ນໝາກມ່ວງ. ໂອເຄ ພີ່ນ້ອງເອີຍເນາະ ດຽວໃຫ້ເພິ່ນແຈ້ງລາຄົງລາຄາມາອີກ ດຽວບ່າວຈັນຊິແຈ້ງທາງພໍ່ເພິ່ນໄປອີກລອບໜຶ່ງແລ້ວກັນ ພີ່ນ້ອງເນາະ. ນີ້ສຳລັບເຮືອນນ້ອງສອນເພິ່ນກໍຖືວ່າສົມບູນແບບເນາະ ໃຫ້ນ້ອງເພິ່ນເຕີບໂຕ ຫາສ້າງຄອບຄົວເອງ ບັດນີ້ ພີ່ນ້ອງເນາະ. ງາມ ງົດງາມເນາະ. ໂອ້ ເຮືອນນ້ອງເພິ່ນ ພີ່ນ້ອງເອີຍ ໃສ່ ຍ້ອມສີຂາວ ງາມ ຊັ້ນຊະ. ໄປ ພີ່ນ້ອງເນາະ ຂໍໂຕລາກ່ອນເດີ ຄລິບນີ້ ພີ່ນ້ອງເອີຍເນາະ. ທາງບ່າວຈັນມາຖາກຖາມເບິ່ງເລື່ອງຟືນເລື່ອງໄຟໃຫ້ນ້ອງອາເຈືອງເນາະ ຊິເປັນຈັ່ງໃດ ລຸ້ນກັນຄລິບໜ້າແລ້ວກັນ ພີ່ນ້ອງເນາະ. ສະບາຍດີເດີ ມື້ນີ້ພີ່ນ້ອງເອີຍ ເບິດສູ່ຜູ້ສູ່ຄົນເນາະ ເຈີກັນໃໝ່ ໄປພີ່ນ້ອງເນາະ.